ສະບາຍດີເນາະ, ໃນຄລິບນີ້ຈະມາເຮັດການທົດລອງກ່ຽວກັບຄວາມແຮງເຄັ່ງໜ້ານ້ຳເນາະ. ເຮົາມີໂຖແກ້ວນີ້ເນາະ, ແກ້ວທົ່ວໄປທີ່ເຮົາເຫັນ. ເວລາເຮົາເອົານ້ຳໃສ່ ເອົານ້ຳໃສ່ເຕັມໆ ຫຼັງຈາກນັ້ນເຮົາຖອກ ນ້ຳມັນກໍຈະອອກໝົດແລ້ວເນາະບັດນີ້. ແຕ່ບັດນີ້ເຮົາມີອຸປະກອນເສີມເນາະ. ຖ້າວ່າເຮົາເອົາແຜ່ນເຈ້ຍທຳມະດານີ້ເນາະ, ແຜ່ນເຈ້ຍທີ່ຕາມປ້າຍໂຄສະນານັ້ນນະ, ເອົາມາໃສ່ແບບນີ້ ແລ້ວເຮົາຍ່ຽງເນາະ, ຈະເຫັນວ່າແຮງດັນນ້ຳນັ້ນມັນດູດເອົາເຈ້ຍຕົວນີ້ເນາະ, ເຮັດໃຫ້ເຈ້ຍຕົວນີ້ຕິດຢູ່ເນາະ, ບໍ່ໃຫ້ມັນຕົກແບບນີ້ເນາະ, ບໍ່ໃຫ້ນ້ຳອອກ. ໂອເຄ ບັດນີ້ເວລາເຮົາເອົາເຈ້ຍອອກ ນ້ຳກໍຈະຕົກເບິດເນາະ. ເຮັດແບບເດີມ ນີ້ເນາະ, ເວລາເອົາເຈ້ຍອອກ ມັນຈະຕົກແບບນີ້. ແຕ່ບັດນີ້ເຮົາມີຕົວນີ້ເນາະ, ມີຕາໜ່າງນ້ອຍແບບນີ້ ນີ້ນະ, ເປັນຕາໜ່າງນ້ອຍແບບນີ້ ແລ້ວເອົາມາໃສ່ນີ້ເນາະ, ໃສ່ແກ້ວແບບນີ້ນະ. ນີ້ເນາະ, ແລ້ວເຮົານຳໃຊ້ສະກອດ ສະກອດຕົວນີ້ ນີ້ເນາະ. ເອົາສະກອດຕິດແບບນີ້ ຕິດພໍໃຫ້ມັນຕິດທາງຂ້າງເນາະ, ຕິດທາງຂ້າງ ຂ້າງແຜ່ນຕົວນີ້ ແຜ່ນຕາໜ່າງນີ້ ພໍໃຫ້ມັນຢູ່ຊື່ເນາະ, ໃຫ້ມັນຢູ່ຕິດກັບແກ້ວນີ້. ຊີ້ເນາະ, ຈາກນັ້ນເຮົາຈະໄດ້ແບບນີ້, ເຮົາຈະເຫັນຕາໜ່າງຢູ່ທີ່ນີ້ເນາະ. ຫຼັງຈາກນັ້ນເອົານ້ຳໃສ່ ນີ້ຈະເຫັນວ່ານ້ຳເຂົ້າໄປໃນແກ້ວແລ້ວເນາະ, ເຕັມນີ້ເນາະ. ຫຼັງຈາກນັ້ນເຮົາເອົານ້ຳໃສ່ແຜ່ນເຈ້ຍຄືເກົ່ານີ້ເນາະ, ມາແປະໃສ່ເໝືອນເດີມ. ຈະເຫັນວ່າແກ້ວແຜ່ນເຈ້ຍນີ້ຕິດຢູ່ບໍ່? ບັດນີ້ເວລາເຮົາເອົາແຜ່ນເຈ້ຍອອກ ຈະເຫັນວ່ານ້ຳບໍ່ຕົກເລີຍເນາະ, ນ້ຳຈະຍັງຄືເກົ່າ ເຫັນບໍ່? ນີ້ເນາະ ເວລາເຮົາຍ່ຽງບໍ່ ຕົກເນາະ. ສາເຫດທີ່ມັນນ້ຳບໍ່ຮົ່ວອອກມາເນາະ, ນ້ຳບໍ່ຕົກລົງມາ ກໍເພາະວ່າມັນມີຄວາມແຮງເຄັ່ງໜ້ານ້ຳເນາະ ມາເກາະຕິດກັບຕາໜ່າງຕົວນີ້ເນາະ ແລ້ວຊ່ວຍໃຫ້ດັນນ້ຳໄວ້ເພື່ອບໍ່ໃຫ້ມັນຕົກອອກຈາກແກ້ວຕົວນີ້ເນາະ ນີ້ນະເນາະ. ຈາກການທົດລອງເນາະ ເຮົາກໍຮູ້ແລ້ວເນາະວ່າຍ້ອນຄວາມແຮງເຄັ່ງໜ້ານ້ຳເນາະ ຊ່ວຍເກັບນ້ຳມັນຕົວນີ້ໄວ້ເພື່ອບໍ່ໃຫ້ມັນຕົກເນາະ ຄືພະຍຸງນ້ຳໄວ້ບໍ່ໃຫ້ມັນຕົກເນາະ. ເຮົາສາມາດນຳວິທີການນີ້ເນາະ ໄດ້ໄປໃຊ້ວິທີເນາະ ໃນການເກັບນ້ຳກໍໄດ້ເນາະ. ເວລາເຮົາຕ້ອງການທີ່ຈະເອົານ້ຳ ຂົນນ້ຳຈາກທີ່ນີ້ໄປໄວ້ທີ່ນີ້ໂດຍເຮົາ ແລ້ວມັນຈະມີເປັນບັ້ງເສີຍໆເນາະ ຄືສົມມຸດເປັນບັ້ງໄມ້ໄຜ່ ຫຼືເປັນທໍ່ເປັນຫຍັງເນາະ ເຮົາສາມາດນຳໃຊ້ວິທີນີ້ ອາດຈະວິທີນີ້ກໍໄດ້ເນາະ ໃນການເກັບນ້ຳ ຫຼືນຳຂົນສົ່ງນ້ຳ ຫຼືເວລາທີ່ເຮົາບໍ່ມີຈອກບໍ່ມີຫຍັງເນາະ ເຮົາສາມາດໃຊ້ວິທີນີ້ໄດ້ໃນການເຄື່ອນຍ້າຍນ້ຳ ຫຼືໃຜອາດຈະມີໄອເດຍທີ່ວ່າໄປໃຊ້ແບບອື່ນ ກໍອາດນຳວິທີນີ້ໄປໃຊ້ໄດ້ເນາະ. ການທົດລອງກໍໝົດພຽງເທົ່ານີ້ເນາະ.